ຍັງກຳລັງສ້າງແລ້ວເລນດຽວ ເຂົາຂີ່ທາງນີ້ແຫຼະ ທາງຟຸດບາດແຫຼະ ເຮົານັກໄຕ່ຟຸດບາດຢູ່ແລ້ວ. ສະບາຍດີກັນເບິດສູ່ຜູ້ສູ່ຄົນກັບເຊົ້າວັນເສົາ ຕອນນີ້ເວລາ 8 ໂມງປາຍໆ ທຸກຄົນ ຖືວ່າເປັນມື້ທີ່ອາກາດເຢັນໆອີກມື້ໜຶ່ງ ຖືວ່າຕາມກົມອຸຕຸທີ່ແຈ້ງອອກມາກະຊິມີການໜາວຕັ້ງແຕ່ວັນທີ 28 ຈົນເຖິງວັນທີ 30 ເນາະ ທີ່ 31 ເນາະ ທີ່ວ່າອຸນຫະພູມຈະຫຼຸດລົງຕ່ຳສຸດໃນຮອບປີ. ມື້ນີ້ເຮົາກໍມາທາງເສັ້ນນີ້ທຸກຄົນ ນີ້ກໍເປັນເສັ້ນທາງທີ່ຕັດມາຈາກເຂດນາຄວາຍ ອອກໄປສູ່ເສັ້ນທີ່ເລກທີ 13 ໃຕ້ ຫຼັກ 21 ເນາະ ສຳລັບເສັ້ນນີ້. ມື້ນີ້ກະຊິພາທຸກຄົນອອກໄປທາງໄຜ່ລ້ອມ ທາງບ້ານໄຜ່ລ້ອມ ເຂົ້າໄປທາງກະເສດນາບົງ ຊິພາທຸກຄົນເບິ່ງເລີຍວ່າ ເສັ້ນທາງກະເສດນາບົງມີການກໍ່ສ້າງຮອດໃສແລ້ວເນາະ ເພາະວ່າຕອນນີ້ເຂົາເຈົ້າມີການກໍ່ສ້າງຢູ່ເສັ້ນທາງກະເສດນາບົງ. ເສັ້ນທາງນີ້ກໍຖືວ່າເພຫຼາຍແຫຼະທຸກຄົນ ເພຫຼາຍ ເລີ່ມຫຼີກຂຸມລະ ເສັ້ນທາງນີ້ ຖືວ່າເລີ່ມໃຊ້ຄວາມໄວໄດ້ບໍ່ຫຼາຍລະ ເພາະໄປອີກປະມານໜ້ອຍໜຶ່ງ ໜ້ອຍໜຶ່ງ ແລ້ວມັນກໍຊິມີຂຸມມີຫຍັງເນາະ ເຮັດໃຫ້ຕ້ອງເບກ. ຂວາມືກໍເປັນທາງເຂົ້າສູ່ເຂດເສດຖະກິດກວມລວມໄຊເສດຖາ ເສດຖະກິດພິເສດໄຊເສດຖາ ກໍຊິເປັນບ່ອນທີ່ມີໂຮງຈັກໂຮງງານໃຫຍ່ໆຫຼາຍເນາະ ຖືວ່າເປັນຈຸດໃຫຍ່ທີ່ສຸດໃນວຽງຈັນເລີຍ ເຂດໂຮງງານອຸດສາຫະກຳໃຫຍ່ໆ. ດຽວເຮົາຊິຕັດໄປໃຫ້ເບິ່ງໃນເຂດຫຼັກ 21 ກັນເລີຍທຸກຄົນ ໃນເຂດນັ້ນເລີຍເນາະ ເພາະວ່າເຮົາຈະບໍ່ຖ່າຍຄລິບຍາວຫຼາຍ ເພາະວ່າເສັ້ນນີ້ເຮົາກໍມາເລື້ອຍໆ. ຕອນນີ້ເຮົາກະໃກ້ຊິຮອດສາມແຍກຫຼັກ 21 ແລ້ວທຸກຄົນ ພາທຸກຄົນໄປເບິ່ງເລີຍເນາະວ່າເສັ້ນທາງເລກທີ 13 ໃຕ້ ທີ່ເຂົາເຈົ້າມີກຳນົດທີ່ຈະເລີ່ມກໍ່ສ້າງຕັ້ງແຕ່ເດືອນ 10 ຈົນຮອດ 2027 ໃຫ້ສຳເລັດເນາະທຸກຄົນ. ດຽວໄປເບິ່ງກັນ ຈະເປັນໄລຍະທາງຈາກຫຼັກ 21 ເຖິງກິໂລແມັດທີ 70 ບ້ານໄຮ່ປາກເງິມ ຫຼືວ່າຮອດທີ່ເຂດແຂວງບໍລິຄຳໄຊກັນທຸກຄົນ. ໂອ້ ບ່ອນນີ້ກໍມີໂຄງການກໍ່ສ້າງ ແລ້ວກໍມີດິນຈັດສັນ ດິນຈັດສັນແພງເດ້ບ່ອນນີ້ ແມັດ 3-4 ພັນບາດ. ໂອ້ ເຂດນີ້ຍາມເຊົ້າເປັນຕະຫຼາດ ເປັນຕະຫຼາດນັດເລີຍ ເຕັມເລີຍ. ໄຟແດງຫຼັກ 21 ສາມແຍກໄຟແດງ ຊິມີຮ້ານເຝີຢູ່ນີ້ ເຝີດັງເລີຍນີ້ ຫຼັກ 21 ມື້ໜຶ່ງຂາຍ 200-300 ຖ້ວຍ. ລົດໜອງຄາຍກໍເຂົ້າມາ ແຕ່ວ່າກິໂລແມັດບ່ອນນີ້ບໍ່ທັນເຫັນເຂົາເຈົ້າເຮັດເນາະ ເຫັນແຕ່ແປງໃຊ້ສະເພາະໜ້າກ່ອນ ເພາະ ກ່ອນ. ການກໍ່ສ້າງຢູ່ບ່ອນໃດວະ? ໜ້າຈະເລີ່ມກໍ່ສ້າງຂຶ້ນມາຕັ້ງແຕ່ບໍລິຄຳໄຊຂຶ້ນມາຕິບໍ? ເດືອນນີ້ບໍ່ເຮັດນີ້ ໄປເຮັດຍາມຝົນນີ້ກໍ ໂອ້ຍ ຍາກຢູ່ເດ້ ທາງເສັ້ນເລກທີ 13 ໃຕ້ແຮ່ງລົດຫຼາຍຊ້ຳ. ໄປເຮັດຍາມຝົນນີ້ ມົນລຸຍປຸຍ. ຕອນນີ້ເວລາ 8 ໂມງປາຍ ຍັງໜາວໆກັນຢູ່. ໂອ້ ແປງໄສ້ກໍເລີ່ມເທຄືນແລ້ວ ບ່ອນນີ້ກໍເທຫຼາຍເຕີບ. ເຂດນີ້ກໍກຳລັງພັດທະນາທຸກຄົນ ກຳລັງມີຫຼາຍໆຢ່າງອອກມາ ເປັນຮ້ານຄ້າທຸລະກິດຕ່າງໆ ກຳລັງເປັນເຂັມອອກມານີ້ຫຼາຍ. ເປັນເຂດໜຶ່ງທີ່ວ່າຍັງຂາດຫຼາຍໆຢ່າງ ບໍ່ວ່າຊິເປັນທຸລະກິດ ຮ້ານຄ້າຕ່າງໆ. ນີ້ກໍເປັນທາງເຂົ້າສູ່ເຂດອຸດສາຫະກຳໂນນທອງ. ນີ້ກໍເປັນຕະຫຼາດນີ້ ຊ້າຍມືເຮົານີ້ ແຕ່ວ່າຍັງບໍ່ທັນເປີດຕະຫຼາດໃຫຍ່ເລີຍ. ມີຮ້ານຂາຍລົດ ມີຮ້ານຂາຍເຄື່ອງຕ່າງໆອອກມາ. ດຽວນີ້ກະມີໂຮງໝໍ. ບ່າວແມນໄຊກະອີກ 2-3 ປີກະໜ້າຈະອອກມາຢູ່ພີ້ນີ້ລະ. ຂວາມືນີ້ກະເປັນ ທຸກຄົນ ຂວາມືນີ້ກະເປັນຄາເຟຫຼັກ 23 ເປັນຄາເຟທີ່ຫຼາຍໆຄົນກາຍໄປກາຍມາກະແວ່ ມີລູກຄ້າຫຼາຍເດ້. ໂອ້ ດຽວນີ້ມີແຕ່ລົດ ມີແຕ່ 10 ລໍ້ທ່ຽວທາງນີ້ ພິລຶກເດ້. ຄັນແປງມາເສັ້ນທາງດີກະ ມັນກະອຸກນຳ 10 ລໍ້ນີ້ລະ 10 ລໍ້ກັບ 18 ລໍ້ ລົດພ່ວງນີ້ລະ ທ່ຽວບໍ່ດົນກະເພອີກ. ຖ້າເຮັດທາງດ່ວນຂະໜານໄປກະ ທ່ຽວທາງດ່ວນກະເສຍເງິນເນາະ. ຕອນນີ້ເຮົາກະຮອດທີ່ເຂດທາງເຂົ້າ ອັນນີ້ແຫຼະ ກະເສດນາບົງທຸກຄົນ. ເລີ່ມປູຄອນກຣີດແລ້ວທຸກຄົນ ປູຄອນກຣີດແລ້ວບ່ອນນີ້. ໂອ້ ສະບາຍແລ້ວ. ດຽວເຂົາເຈົ້າຊິເບິ່ງກັນວ່າເຂົາຊິປູຮອດແຖວເຂດທາງເຂົ້າດິນເຮົາບໍ່ ເບິ່ງກັນ ຫຼືວ່າປູຮອດໃສແລ້ວ. ບາຍແລ້ວບັດ ທາງໄປດິນເຮົາ. ຖ້າເສັ້ນທາງເລກທີ 13 ໃຕ້ ຫຼັກ 21 ແລ້ວນີ້ກໍແຮ່ງຄັກ ສະບາຍ. ນີ້ຍັງປ່ຽນກັນໄປຢູ່ ຍັງກຳລັງສ້າງແລ້ວເລນດຽວ ເຂົາຂີ່ທາງນີ້ແຫຼະ ທາງຟຸດບາດແລ້ວ ເຮົານັ່ງໃຕ້ຟຸດບາດຢູ່ແລ້ວ. ນີ້ ຂໍໃຫ້ແລ້ວໄປໄກໆເດີ ຂໍໃຫ້ແລ້ວໄປຮອດພຸ້ນ ມໍ່ຊິຮອດດິນເຮົານະ ສະບາຍ ຄັກໂລດ. ທ່ຽວຍາມຝົນກໍສະບາຍບັດ ຂຶ້ນຟຸດບາດເລີຍລະເຮົາກະ. ອົດທົນກັນໜ້ອຍໜຶ່ງພີ່ນ້ອງ ບ່ອນນີ້ ກິນຂີ້ໄງ່ກັນກ່ອນ ສຳຊາທາງແລ້ວ. ໂອ້ ເຂົາເຈົ້າກໍປູເປັນບ່ອນເປັນບ່ອນແລ້ວໃດ໋ ແຕ່ບ່ອນຫັ້ນ ທາງໜ້າເຮົາໜ້າຈະຍັງບໍ່ທັນປູ. ບ່ອນນີ້ຍັງບໍ່ທັນປູເນາະ ບ່ອນນີ້ ແຕ່ວ່າໜ້າອີກຈັກ 2-3 ເດືອນກັນນະ ໜ້າຈະແລ້ວທຸກຄົນ ແລ້ວກໍສະບາຍເລີຍ. ທ່ຽວຍາມຝົນກໍສະບາຍເລີຍທາງນີ້. ແຕ່ວ່າຕອນນີ້ເຂົາເຈົ້າກໍວາງອັນນີ້ ທໍ່ ວາງທໍ່ທາງຂ້າງແລ້ວແຫຼະເນາະ ມີແຕ່ປູເປຕົງທາງກາງ ຖືວ່າສຳເລັດ. ປູເປຕົງ ໄຟເຍືອງທາງ. ເສັ້ນທາງນີ້ແລ້ວ ຖືວ່າທີ່ດິນແຖວນີ້ກະລາຄາກະ ໂອ້ ພຸ່ງຂຶ້ນຢ່າງໃຫຍ່ ແຄມທາງບ່ອນນີ້ກະ ລາຄາເພີ່ມຂຶ້ນໄປສອງເທົ່າພຸ້ນແຫຼະ ຄັນເສັ້ນທາງມາຮອດກະ. ປະມານ 7 ກິໂລແມັດເນາະ ຈາກໜ້າທາງໃຫຍ່ເລກທີ 13 ໃຕ້ເຖິງອັນນັ້ນ ສາມແຍກກະເສດນາບົງ. ຈາກໜ້າທາງເລກທີ 13 ໃຕ້ຫາທາງເຂົ້າວິທະຍາໄລກະເສດນາບົງ. ຂຸມ ດີດຂຸມໄປມາ. ບ່ອນນີ້ເຂົາເຈົ້າກໍຄວັດເອົາທໍ່ນ້ຳ ທໍ່ເກົ່າຂຶ້ນມາເບິດ. ທໍ່ເກົ່ານີ້ຄວນເອົາໄປໃຫ້ອັນນັ້ນເນາະ ໃຫ້ພວກທາງແວະເຂົ້າເຮືອນແຕ່ລະຄົນທີ່ຕິດກັບເສັ້ນທາງ ໃຫ້ເຂົາເຈົ້າຖົມເປັນທາງເຂົ້າ. ນີ້ມາຮອດນີ້ກະຊິຂ້າມຂົວ ຂົວໂຕນີ້ກະບໍ່ໃຫ້ເກີນ 15 ໂຕນ. ເຮີ້ຍ ທຸກຄົນ ກະຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້. ຕອນນີ້ເຮົາກະຊິເຂົ້າໄປວຽກເຮົາແລ້ວກໍເດີ ສຳລັບການຕາມມາເບິ່ງມາຊົມເສັ້ນທາງຕັດເຂົ້າມາກະເສດນາບົງ.